ເພິ່ນ ເຮົາຄ້ານນັ້ນ. ນີ້ຄືການກະເສດຂອງລາວເຮົາກໍເລີ່ມພັດທະນາເນາະ, ການເຮັດໄຮ່ເຮັດນາກໍເລີ່ມທັນສະໄໝຂຶ້ນ ພີ່ນ້ອງເອີຍ. ນີ້ພໍ່ເຖົ້າລາວ ປີນີ້ລາວປີແລກເນາະພໍ່ເນາະ, ປີນີ້ ປີແລກເນາະ ລາວຢອດເຂົ້າ ພີ່ນ້ອງເອີຍ. ເພາະວ່າການຢອດເຂົ້ານີ້ຄືຍັງເຫັນໜ້ອຍແຮງເນາະ ໃນລາວເຮົາ. ສ່ວນມາກຄົນຊິດຳເອົາ, ອັນນີ້ມັນທຸນແຮງເຮົາເນາະ ແລ້ວກໍທຸນເວລາເນາະ, ຫຼາຍໆອັນມື້ ຫຼາຍໆເວັນໄດ້ເນາະ ພີ່ນ້ອງເນາະ, ເອົາເວລາໄປເຮັດແນວອື່ນໄດ້ເນາະ ພີ່ນ້ອງເນາະ. ນີ້ແນວ ພໍ່ເຖົ້າລາວອັນ ນາຫຼາຍທົ່ງຫຼາຍເນາະ. ນີ້ກະເຮັດແບບນີ້ແຫຼະ ພີ່ນ້ອງເອີຍ, ການກະເສດຍຸກໃໝ່ຂອງລາວເຮົາກໍເລີ່ມພັດທະນາເຂົ້າໄປຫຼາຍໆບ່ອນຊອກຫຼີກໃນລາວເຮົາກໍໄດ້ເນາະ. ນີ້ຄືເຄື່ອງຢອດເຂົ້າເນາະ, ອັນນີ້ຈະເປັນຂອງໄທເນາະ ພໍ່ເຖົ້າເນາະ. ເຄື່ອງຢອດເຂົ້າ ພີ່ນ້ອງເອີຍ. ນີ້ ດຽວເບິ່ງກ່ອນມື້ນີ້ ພີ່ນ້ອງເອີຍ, ວ່າຫັ້ນມາຄາດນາໃຫ້ພໍ່ເຖົ້າລາວ, ບັດນີ້ມາເບິ່ງການຢອດເຂົ້າເນາະ. ອັນນີ້ຊິເປັນໂຕປັບໂສ້ບໍ່? ນີ້ໂຕປັບໂສ້ເນາະ ພີ່ນ້ອງເນາະ. ໂຕນີ້ກໍເຂົ້າ ໂອ້ ເຂົ້ານີ້ບໍ່ແມ່ນເວົ້າເລີຍ, ມີດພັນນີ້ໂຄດດີເລີຍເນາະ, ມີດລີບມັນມີໜ້ອຍເລີຍເນາະ. ໃສ່ໂອເຄ ພີ່ນ້ອງນີ້. ນີ້ກໍຄືຊ່ອງທາງອອກເຂົ້າເນາະ ປະມານນີ້ແຫຼະ. ຮູເຂົ້າລະບາຍຕາມຊ່ອງຕາມຊ່ອງ ພີ່ນ້ອງ. ມັນຈະມີທໍ່ ຫົກທໍ່ບໍ່ເຖົ້ານີ້? ຫົກເນາະ, ຫົກທໍ່ ຫົກຮູ ອອກລະບາຍທາງນີ້ແຫຼະ. ເອົາ ພໍ່ເຖົ້າຈັດການ ໃຫ້ພີ່ນ້ອງເພິ່ນເບິ່ງ. ທາງລາວເຮົາຢູ່ຕ່າງປະເທດເພິ່ນກໍມັກເບິ່ງເດ້. ຄົນລາວທີ່ແບບເພິ່ນພັດຖິ່ນໄປຫຼາຍປີຫັ້ນນະ. ລາວເຮົາທາງດ້ານການກະເສດ ເຮັດໄຮ່ໄຖນາເນາະ ກໍເລີ່ມທຸນແຮງ. ເຄື່ອງໄທບໍ່ພໍ່ເຖົ້ານີ້? ໂອ້ ເອີຍ ພີ່ນ້ອງເອີຍ, ເອົາ ດຽວໃຫ້ພໍ່ເຖົ້າເພິ່ນໄຖ ເອີຍ ບໍ່ແມ່ນ ໃຫ້ພໍ່ເຖົ້າເພິ່ນອັນຢອດໃຫ້ເບິ່ງ. ໂອ້ ພີ່ນ້ອງເອີຍ ນີ້ການຢອດເຂົ້າ. ໂອ້ ຢອດໄປຕາມອັນນີ້ ພີ່ນ້ອງເອີຍ, ຄ່ອຍໆຢອດໄປຕາມຮ່ອງ. ໄລຍະຫ່າງປະມານ 10 20 ເຊັນເນາະ, 20 ເຊັນບໍ່ພໍ່ເຖົ້າ? 20 ເຊັນເນາະ, ປະມານ 20 ເຊັນເນາະ ພີ່ນ້ອງເອີຍ. ໂອ້ ນີ້ແຫຼະພີ່ນ້ອງ ການເຮັດນາເຮົາ ທຸນເວລາ ຫາເວລາໄປເຮັດທາງອື່ນເພິ່ນວ່າ. ແລ້ວກະບາງຄົນເຮັດນາຫຼາຍ ຄືພໍ່ເຖົ້າລາວເຮັດນາຫຼາຍເນາະ, ລາວກໍປະຢັດເວລາ ເອົາໄປເຮັດນາອີກທົ່ງໜຶ່ງເນາະ, ເຮັດໄດ້ຫຼາຍທົ່ງກໍດີເນາະ ພີ່ນ້ອງເນາະ. ເຮົາກໍໄດ້ເຂົ້າຫຼາຍ ເພາະວ່າເຂົ້າເປັນລາຄາເດ້ ເຂົ້າມິດໃຫຍ່ທາງເພິ່ນນີ້ ພີ່ນ້ອງ. ສ່ວນໜ້ອຍເນາະ ສ່ວນໜ້ອຍຊິໄດ້ເຫັນຄົນລາວເຮົາເຮັດແນວນີ້, ສ່ວນມາກເພິ່ນຊິດຳເອົາເນາະ. ຄົນບາງຄົນເພິ່ນກໍວ່າດຳໄດ້ເຂົ້າດີກວ່າເນາະ, ບາງຄົນທາງບ້ານບ່າວກ້ອງສ່ວນມາກຊິຢອດຫວ່ານຢ່າງດຽວເລີຍເນາະ, ຄົນດຳໜ້ອຍຊ່ວງນີ້. ເອົາຈັ່ງຊັ້ນນະພໍ່ເຖົ້າ ຢູ່ບ້ານເຮັດແນວນັ້ນເບິດເລີຍ. ເຂົາເຈົ້າວ່າປະຢັດເວລາໄປຫາເງິນເພິ່ນວ່າເນາະ. ພໍ່ເຖົ້າລາວກໍວຽກຫຼາຍ ໂອ້ ພໍ່ຂອງລາວອີກເນາະ, ລາວກໍເລີຍພ້າວເຮັດພ້າວແລ້ວ ລາວກໍໄດ້ໄປຫາເງິນທາງອື່ນ. ນີ້ແຫຼະພີ່ນ້ອງເອີຍ, ອັນນີ້ເພິ່ນກໍຈ້າງເອົາເບິດນີ້ ຈ້າງເບິດ. ຢອດເຂົ້າໃຊ້ງານປານີດຕ້ອງເຮັດເອງເນາະ. ຄັນຈ້າງເຂົາ ບາງທີຄົນບໍ່ເປັນແດ່ກໍເຮັດປະລຸກປຸກປັກໃຫ້ເຮົາ, ເຂົ້າເບິດກໍຍັງແລ່ນຢູ່ ກໍບໍ່ໄຫວຄືກັນເນາະພີ່ນ້ອງເນາະ. ອັນນີ້ຄືງານປານີດ ເຮົາເຮັດເອງ ເອົາຄວາມລະອຽດຂອງເຮົາເອງເນາະ, ເຂົ້າມັນກໍອອກໄປຕາມນະພີ່ນ້ອງ. ມັນຊິມີຜານປົກເນາະ, ຜານຕົບດິນ ຕົບດິນ ຖົມເຂົ້າໄວ້. ນີ້ພີ່ນ້ອງ ແນະນຳຄືກັນເນາະ, ຖ້າວ່າຄົນຢາກອັນປະຢັດເວລາເນາະ ຫາໄປເຮັດແນວອື່ນເນາະ, ເວົ້າແລ້ວກໍໄດ້ ໄປຫາເຮັດແນວອື່ນ, ຢາກຢອດເຂົ້າຢອດນ້ຳ ຫຼືວ່າພ້າວໄປຫາເຮັດວຽກທີ່ມັນໄດ້ເງິນເນາະ. ນີ້ເລີຍ ແນະນຳເລີຍນີ້. ບາງຄົນກໍຫວ່ານເອົາ, ຫວ່ານນີ້ມັນກໍດີຄືກັນເນາະ, ຫວ່ານກໍດີຄືກັນເນາະ. ຄົນໄທເພິ່ນກໍເຮັດຫຼາຍຄືກັນ ຫວ່ານເນາະ. ແຕ່ວ່າຄົນລາວເຮົາກໍເລີ່ມຄ່ອຍໆເຈາະເຂົ້າໄປເລື້ອຍໆເນາະ, ເຈາະເຂົ້າໄປເລື້ອຍໆ. ນີ້ແຫຼະພີ່ນ້ອງ ມາຕິດຕາມເບິ່ງວ່າການທຳງານຂອງອັນເຄື່ອງຢອດເຂົ້າຂອງພໍ່ເຖົ້າລາວນີ້ເປັນແນວໃດ. ເປັນຂອງໄທແທ້ນອນ ແນ່ນອນເດີພີ່ນ້ອງ, ນີ້ຂອງໄທແນ່ນອນເນາະ. ຕາອີຫຍັງພໍ່ເຖົ້ານີ້ເຂົາເອີ້ນນີ້? ຄ້ຽວ ຄ້ຽວ ຕາຄ້ຽວເນາະ, ຕາກ່ຽວບໍ່? ຕາກ່ຽວ ຕາກ່ຽວລະບ້ານເອີ້ນ. ເດີພີ່ນ້ອງເດີ ນີ້ແຫຼະ. ໂອ້ຍ ແນວຢອດເຂົ້າເພິ່ນວ່າ ອັນເຂົ້າມັນກໍຢອດລົງ ຢອດລົງແຫຼະ ອັນນ້ຳຜານຕົວນີ້ກໍຕີລົງ ຕີລົງ ຕີດິນລົງເນາະ. ນີ້ແຫຼະພີ່ນ້ອງເອີຍ ຄັກປານຫຍັງ ເລີ່ມໄປເລື້ອຍໆ ແລ້ວບ້ານເຮົາກໍຄ່ອຍເປັນຄ່ອຍໄປເນາະພໍ່ເຖົ້າເນາະ. ບ້ານເຮົາຄົນມີທຶນໄດ໋ຈັ່ງເຮັດໄດ້ ຄົນບໍ່ມີທຶນນີ້ ເອົາເວົ້າຕາມຄວາມຈິງຍາກເລີຍເດ້. ເຮັດກໍເຮັດໄດ້ຄືກັນ ແຕ່ວ່າມັນກໍອີກຢ່າງໜຶ່ງເນາະ. ບາງຄົນກໍດຳເອົາ ເພາະວ່າມີຄົນຫຼາຍ ປະຢັດເວລາ ຄືພໍ່ເຖົ້າລາວວຽກຫຼາຍ ວຽກຫາເງິນຫາຄຳລາວ ລາວກໍຕ້ອງເຮັດແບບນີ້ແຫຼະພີ່ນ້ອງເອີຍເນາະ. ເຄື່ອງຢອດເຂົ້າ ເຄື່ອງກະສ່ວນມາກຫາງນີ້ເປັນຂອງໄທ ຫາງລົດນີ້ພີ່ນ້ອງເອີຍ. ເພິ່ນຄ່ອຍໆຢອດໄປ ຄ່ອຍຢອດໄປເນາະ ຢອດໄວກະແລ້ວໄວເນາະ ແຕ່ວ່າເຮົາເອົາຄວາມປານີດ ເພິ່ນເຮັດເອງ ເພິ່ນນະພີ່ນ້ອງ ພໍ່ເຖົ້າລາວເຮັດເອງເນາະ ຄວາມປານີດໄດ້ເລີຍເນາະ. ເດີ ນີ້ແຫຼະພີ່ນ້ອງນີ້ ເຂົ້ານີ້ ໂອ້ ຄ່ອຍໆລົງອະພີ່ນ້ອງ ເຂົ້າຄ່ອຍໆລົງນີ້. ໄປເລື້ອຍໆເນາະ ພໍ່ເຖົ້າເນາະ ເຄິ່ງແຫຼະ ຈັກໜ້ອຍກໍແລ້ວບໍ່ພໍ່ເຖົ້ານີ້ ແລ້ວບໍ່ ພໍບໍ່ນີ້ ໄຮ່ນີ້ ໂດຍສະເພາະໄຮ່ນີ້ເນາະ ເຂົ້າສອງຖັງແຕ່ລະໄຮ່ພີ່ນ້ອງເອີຍ ແລ້ວໄດ້ໄຮ່ໜຶ່ງ ໄຮ່ໜຶ່ງ ໄຮ່ໜຶ່ງ ພໍ່ເຖົ້າລາວຢອດມາສາມໄຮ່ໃຫຍ່ເລີຍເນາະ. ຖືວ່າດຽວ ອັນ ເວລາເຂົ້າຂຶ້ນເນາະ ດຽວບ່າວກ້ອງຊິພາພໍ່ແມ່ພີ່ນ້ອງມາເບິ່ງການຢອດເຂົ້າເນາະ ຈັ່ງມາຖ່າຍໃຫ້ພີ່ນ້ອງເພິ່ນເບິ່ງອີກເນາະ. ນີ້ຄືວ່າຕອນເລີ່ມຕົ້ນ ເພາະວ່າໜຶ່ງເຮົາກໍແປກ ເພາະວ່າບໍ່ໄດ້ເຫັນເນາະ ພໍ່ເຖົ້າ ບ້ານເຮົາ ຂ້ອຍເຫັນແຕ່ເຂົາເຈົ້າດຳເນາະ ເພາະມີແຕ່ດຳນີ້ ຄືເຫັນຕັ້ງແຕ່ມາຢູ່ກຳລັງເຫັນພໍ່ເຖົ້າເພິ່ນຢອດເນາະ ແລ້ວກະທາງນັ້ນເນາະ ກາແຟໃຫຍ່ແມ່ນບໍ່? ກາແຟໃຫຍ່ ເຂົາຢອດເຂົາຫວ່ານທາງນ່ະເນາະ ຕ້ອງ ເພາະວ່າອັນນີ້ນະພີ່ນ້ອງ ບາງຄົນຟ້າວໃຫ້ເຮັດວຽກເຮັດງານ ຢອດເຂົ້າກໍໄດ້ຄືກັນ ມັນກໍງາມຄືກັນເນາະພໍ່ເຖົ້າເນາະ ມັນກໍຊິບໍ່ໄດ້ຫຼຸດລື່ນກັນປານໃດດອກ ເຂົາວ່າ ກັບດຳກັບຫຍັງເນາະ. ແມ່ນເນາະ ເຮັດເທື່ອດຽວແລ້ວເນາະ. ໄດ້ຕັດໃບບໍ່ພໍ່ເຖົ້າ? ໄດ້ຕັດແມ່ນບໍ່? ຕັດປາຍມັນຄືເຮົາຕັດກ້າດຳນີ້ແຫຼະເນາະ. ອັນນັ້ນກໍ ໂອ້ຍ ອີກຄາວດຽວອັນນັ້ນນະ ຕັດກໍຍາກອັນນັ້ນ. ເຮັດຄາວດຽວຕັດ ຄືເຮົາຕັດກ້າດຳນາພີ່ນ້ອງເອີຍ. ໃບມັນເອົາໄປໃຫ້ງົວ ງົວກໍໄດ້ເນາະ ແຕ່ວ່າເຮົາບໍ່ແນະນຳດີກວ່າ. ນີ້ພີ່ນ້ອງ ໃກ້ແລ້ວລະ ພໍ່ເຖົ້າລາວເຮັດຄາວດຽວເນາະ ຄາວດຽວເນາະພໍ່ເຖົ້າເນາະ. ອັນໜຶ່ງເຮົາໄດ້ເຮັດເອງ ເຮົາໄດ້ເອົາໃຈໃສ່ເຮັດເນາະ ເອົາໃຈໃສ່ເຮັດ ແລ້ວມັນກໍນີ້ແຫຼະພີ່ນ້ອງ ກໍແລ້ວໄປຕາມແບບຄວາມລະອຽດຂອງເຮົາ ເຮົາໄດ້ເຮັດເອງ. ນີ້ຄືການກະເສດ ບ້ານເຮົາກໍເບິ່ງໄດ້ພີ່ນ້ອງ ມັນກໍເລີ່ມພັດທະນາໄປເລື້ອຍເນາະ ບາງບ່ອນບາງເມືອງທີ່ເຂົ້າເຖິງເນາະ ທີ່ບາງຄົນເພິ່ນໄປເຫັນບ່ອນອື່ນ ແລ້ວເພິ່ນນຳມາໃຊ້ບ້ານເຮົາເນາະ ການກະເສດບ້ານເຮົາ ທຸນເວລາ ຊື້ເວລາໄດ້ໄປເຮັດແນວອື່ນພຸ້ນ ຫຼາຍໆ ອັນ ໄດ້ເນາະພີ່ນ້ອງເນາະ. ເພາະວ່າບາງທີຄົນຢາກໄປຫາເງິນຫາຄຳບໍ່ ເຄີກໄປຫາເງິນຫາຄຳ ໂອ້ຍ ຊິມາຫຼົກກ້າດຳນາຢູ່ນີ້ ບາງຄົນເພິ່ນວ່ານະ ບາງຄົນ ອັນ ຜູ້ເພິ່ນບໍ່ມີເວລາ ຄົນຜູ້ມີເວລາ ເພິ່ນກໍຢູ່ເຮັດວຽກເຮັດງານເຮັດແນວອື່ນ ປະສົມປະສານກັນ ເພື່ອຊິໄດ້ດຳໄຮ່ດຳນາ. ອັນນີ້ຄືວ່າຢອດໄປແລ້ວກໍພຸ້ນແຫຼະ ປ່ອຍໃຫ້ມັນຍາວພຸ້ນແຫຼະ ມັນຍາວອີ່ຫຼີອີ່ຫຼໍພຸ້ນແຫຼະ ຈັ່ງມາເບິ່ງມາແຍງມັນພີ່ນ້ອງເອີຍ. ນີ້ຕາມຮ່ອງອັນນີ້ເພິ່ນກໍຢຽບລົງ ມັນບໍ່ມີ ມັນກໍເປັນຖັນເປັນແຖວດີຕົວະພີ່ນ້ອງ ເປັນຖັນເປັນແຖວລະອຽດດີເນາະ. ຢາກ ຄຳວ່າແຖວຍາວເຮົາກໍເລັ່ງໄດ້ເນາະ. ການຢອດມັນກໍຢອດປົກກະຕິເນາະພີ່ນ້ອງເນາະ. ບໍ່ຮູ້ວ່າປັບໜ້ອຍເຂົ້າລົງໜ້ອຍລົງຫຼາຍໄດ້ສ່ຳໃດເນາະພີ່ນ້ອງເນາະ. ເພາະວ່າເຄື່ອງນີ້ໜ້າຊິປັບໄດ້ເນາະ ເຂົ້າລົງໜ້ອຍລົງຫຼາຍໄດ້ ເພາະວ່າມັນຊິມີໂຕແປງເນາະ ໂຕແປງຢູ່ໃນກ່ອງນະພີ່ນ້ອງ ກ່ອງເຂົ້ານະ ກ່ອງໃສ່ເມັດເຂົ້າເນາະ. ເມັດພັນກໍເມັດພັນດີເນາະ ເຂົ້າລີບບໍ່ຄ່ອຍມີເນາະ ເປັນເຂົ້າທີ່ເປັນລາຄາຫຼາຍຢູ່ໃນບ້ານເຮົານີ້ເນາະພີ່ນ້ອງເນາະ. ໂອ້ຍເນາະພີ່ນ້ອງເນາະ ໄດ້ມາຖ່າຍການທຳງານເນາະ ການກະເສດແນວນີ້ໃຫ້ພີ່ນ້ອງໄດ້ເບິ່ງເນາະ ວ່າບ້ານເຮົາກໍເລີ່ມເຮັດ ເລີ່ມຫາຊອກແນວແບບນີ້ເຂົ້າມາແຫຼະ. ຈັກໜ້ອຍກໍລົດກ່ຽວລົດຫຍັງເຂົ້າມາພີ່ນ້ອງເອີຍ ລົດນວດລົດຫຍັງກໍຊິເລີ່ມຖອຍລົງແລ້ວແຫຼະຕອນນີ້. ນີ້ແຫຼະການເຮັດນາເຮົາກໍຊິເລີ່ມງ່າຍຂຶ້ນບັດຕອນນີ້ນະ. ຈັກໜ້ອຍກໍຊິລົດດຳເນາະພໍ່ເຖົ້າເນາະ ຕອນນີ້ເນາະ ລົດດຳເຂົ້າມາແລ້ວ ໂອ້ຍ ຕົກງານແລ້ວທາງນີ້. ນີ້ແຫຼະພີ່ນ້ອງ ເຂົ້າເຫັນບໍ່? ເຂົ້າກໍຈະລົງຕາມລັອກ ຕາມລັອກພີ່ນ້ອງ. ເນາະ ເຮົາກໍເຫັນ ເພາະວ່າບ້ານບ່າວກ້ອງເອງນະ ເຂົາເຈົ້າກໍຢອດແບບນີ້ ຢອດຫວ່ານແນວນີ້ແຫຼະ ໄປເຮັດແບບນີ້ເບິດເນາະ ສ່ວນມາກ ເພາະວ່າບ້ານບ່າວກ້ອງເປັນບ້ານເຂົາເຈົ້າ ບ້ານຄ້າບ້ານຂາຍເນາະ ບ້ານຕິດຂອງຫາພີ່ນ້ອງເອີຍ. ເຂົາເຈົ້າກໍພາກັນເຮັດກັນຂາຍ ຄ້າຂາຍຕ່າງໆນານາ ສິນຄ້າຕ່າງໆນານາມາແລກປ່ຽນກັນເນາະ. ນີ້ແຫຼະ ເພິ່ນວ່າກໍຢອດເອົາຫວ່ານເອົາທາງບ້ານບ່າວກ້ອງ ແຕ່ຕອນນີ້ມາເຫັນທາງນີ້ ເພາະວ່າປົກກະຕິບ່າວກ້ອງມາຢູ່ທາງນີ້ ບໍ່ຄ່ອຍເຫັນເນາະ ບໍ່ຄ່ອຍເຫັນ ເພິ່ງມາເຫັນພໍ່ເຖົ້າລາວເຮັດນີ້ແຫຼະ ປີນີ້ກໍເລີຍໄດ້ໂອກາດມາຖ່າຍໃຫ້ພີ່ນ້ອງໄດ້ເບິ່ງ. ໂອ້ ໄປທັນສະໄໝໄປເລື້ອຍ ຄ່ອຍໆເປັນຄ່ອຍໆໄປເນາະ. ຄືວ່າທາງເສັ້ນນີ້ກໍຊິເລີ່ມເຮັດທາງດຳແລ້ວ ດິນພໍ່ເຖົ້າລາວຊິເລີ່ມເປັນລາຄານີ້ ລ້ານບາດ ຖາມຫາລາວ ລາວກໍບໍ່ຂາຍຈັກໜ້ອຍນີ້ ລ້ານບາດນີ້ ດິນໂຕນີ້ ຄືວ່າໂອເຄເລີຍພີ່ນ້ອງເອີຍ. ຕິດໜ້າທາງເລີຍ ເຫັນບໍ່? ປູ້ນ ຕິດໜ້າທາງຍາວມາພີ້ເລີຍເນາະ. ລາຄານີ້ບໍ່ຢາກເວົ້າເລີຍພີ່ນ້ອງເນາະ. ດິນກໍງາມເນາະພໍ່ເນາະ ດິນກໍງາມ ນີ້ຕິດບົນທາງເລີຍ ລ້ານໜຶ່ງບໍ່ຕ້ອງຖາມ ວ່າຊີ້ວ່າ. ນີ້ແຫຼະພີ່ນ້ອງເອີຍ ໃກ້ແລ້ວແລ້ວນີ້ ໃກ້ແລ້ວແລ້ວ ນີ້ ລໍອີກສອງສາມລອບແລ້ວພີ່ນ້ອງເອີຍ ນີ້ເຫັນບໍ່? ຄືວ່າໄວຫຼາຍເນາະ. ນີ້ການກະເສດຍຸກໃໝ່ ການຢອດເຂົ້າຢອດນ້ຳເນາະ ຄົນທີ່ບໍ່ຄ່ອຍມີເວລາ ນີ້ທາງເລືອກເນາະ ທາງເລືອກສຳລັບຄົນບໍ່ມີເວລາເນາະພີ່ນ້ອງເນາະ ຄືການຢອດເຂົ້ານີ້ແຫຼະ. ສຳລັບຄົນຊິໄປຫາເຮັດແນວອື່ນ ໄປຫາເງິນຫາຄຳວ່າແລ້ວກໍໄດ້ ນີ້ຄືນີ້ແຫຼະ ຢອດເຂົ້າຢອດນ້ຳນີ້ໄປເນາະພີ່ນ້ອງເນາະ. ໜ້າຊິໂອເຄເນາະພີ່ນ້ອງເນາະ. ຄ່ຳມາແລ້ວ ຝົນຄືທຳທ່າຊິຕົກນີ້ແຫຼະພີ່ນ້ອງເອີຍ ນີ້ ຝົນຄືທຳທ່າຊິຕົກນີ້ແຫຼະ. ໂອ້ ຄຶ້ມ ກໍໃຫ້ພໍ່ເຖົ້າລາວຫວ່ານແຫຼະ ອັນນີ້ແລ້ວ ຝົນຕົກໃສ່ທາງລາວຄືຊິມີແຮງເນາະພີ່ນ້ອງເນາະ. ບ່າວກ້ອງກໍມີກ້າເນາະ ກ້າສອງສາມຕາ ພໍ່ເຖົ້າຕົກໄວ້ ກ້າກໍເລີ່ມຂຽວເລີ່ມງາມແລ້ວພີ່ນ້ອງເອີຍ. ບັນຍາກາດແຖວນີ້ກໍເລີ່ມມີແຕ່ຄົນຊິອອກມາໄຮ່ນາ ແຕ່ວ່າເພິ່ນບໍ່ນອນນາເດ້ພີ່ນ້ອງ ເພາະວ່າບ້ານແຕ່ລະບ້ານນີ້ຄືຕິດທົ່ງນາເບິດເລີຍເນາະ. ນີ້ແຫຼະພີ່ນ້ອງເອີຍ ໂອ້ຍ ເຂົ້າກໍຢອດໄປເລື້ອຍໆ ເລື້ອຍໆ ນັ້ນ. ໂອເຄພີ່ນ້ອງເອີຍ ມື້ນີ້ກໍປະມານນີ້ແຫຼະ ຂໍໃຫ້ພຸ້ນແຫຼະ ຕອນໃຫຍ່ພຸ້ນແຫຼະ ຈັ່ງມາຖ່າຍພີ່ນ້ອງໄດ້ເບິ່ງ. ເອົາ ເມືອກ່ອນເດີ ບັດຕອນນີ້ ເມືອກ່ອນເດີ ພໍ່ເຖົ້າເດີ. ໃກ້ແລ້ວແຫຼະ ແລ້ວເມືອບໍ່ຕອນນີ້? ໂອເຄພີ່ນ້ອງເອີຍ ປິດຄລິບເທົ່ານີ້ເດີພີ່ນ້ອງເດີ. ຝາກຕິດຕາມ ກົດຄອມເມັນໃຫ້ບ່າວກ້ອງນຳແດ່ເດີພີ່ນ້ອງ.